ສະບາຍດີທ່ານຜູ້ຊົມທີ່ຮັກແພງ, ຂໍຕ້ອນຮັບທ່ານເຂົ້າສູ່ການນຳສະເໜີຣີວິວເທັກນິກເລື່ອງການລີດສະກຣີນແຜ່ນຫີນເຊຣາມິກເນາະ. ທີ່ກຳລັງປິ່ນອອກມາຢູ່ນີ້ກໍຄືປິ່ນດ້ວຍປຣິນເຕີ Epson L300. ດຽວຈະຖ່າຍໃຫ້ເຫັນຮູບກັນກ່ອນເນາະ ທີ່ໜ້າຈໍ. ເປັນຮູບທີ່ຄ່ອນຂ້າງງາມໆເລີຍເນາະ. ກໍຄືທີ່ເຮົາເຮັດອອກມານີ້ກໍເປັນຣີວິວຈາກລູກຄ້າຕົວຈິງ ທີ່ເພິ່ນສັ່ງໃຫ້ເຮົາພິມແຜ່ນຫີນໃຫ້ເນາະ. ຕອນນີ້ກຳລັງພິມອອກມາແລ້ວ. ຫີນເຊຣາມິກຈະພິມດ້ວຍໝຶກຊັບລິເມຊັນ ແລະ ເຈ້ຍຊັບລິເມຊັນເກຣດ A ຈາກຮ້ານ SVM ເນາະ. ເວລາພິມອອກມາສີສັນຈະສົດໃສສວຍງາມເລີຍເນາະ, ສີສົດ, ສີຈະເຂັ້ມ. ປຣິນເຕີ Epson ທີ່ນຳໃຊ້ຢູ່ປັດຈຸບັນນີ້ເປັນລຸ້ນເກົ່າເນາະ, ເປັນລຸ້ນເກົ່າທີ່ວ່າເຮົານຳໃຊ້ມາຕັ້ງແຕ່ດົນນານກັນແລ້ວ. ຖ້າທ່ານໃດທີ່ວ່າຫາກໍມາຊື້ໄປໃໝ່ ກໍຄືຈະເປັນລຸ້ນອອກມາໃໝ່ເນາະ, ເປັນລຸ້ນທີ່ຫົວສີດຫົວພິມຈະດີກວ່າເກົ່າເນາະ, ຄ່ອນຂ້າງທີ່ວ່າງາມ. ປົກກະຕິກໍງາມຢູ່ແລ້ວ ແຕ່ວ່າທາງໂຮງງານເພິ່ນປັບລະບົບຂຶ້ນມາໃຫ້ງາມຂຶ້ນກວ່າເກົ່າອີກເນາະ. ຕອນນີ້ພາບກຳລັງອອກມາກັນແລ້ວ. ດຽວລອງຍ້ອນໄປເບິ່ງຄືນຢູ່ທີ່ໜ້າຈໍຄອມພິວເຕີກັນກ່ອນເນາະ. ຈະເປັນເທມເພລດທີ່ມີຮູບດອກໄມ້, ດ້ານທາງໃນຈະມີຮູບເຈົ້າຂອງທີ່ເພິ່ນອໍເດີມາເນາະ. ຕອນນີ້ກຳລັງອອກມາລະ. ຊິ້ນສ່ວນທຳອິດທີ່ກຳລັງອອກມາເນາະ. ເຈ້ຍຊັບລິເມຊັນ ແລະ ໝຶກຊັບລິເມຊັນ ແມ່ນມີຈຳໜ່າຍທີ່ຮ້ານ SVM ເນາະ, ຈະເປັນເກຣດ A ກັນເລີຍ, ຮັບປະກັນເລື່ອງຄຸນນະພາບ. ເວລາພິມອອກໄປແລ້ວ ສີຕ້ອງສົດ, ຄວາມງາມຕ້ອງໄດ້ເນາະ, ຮັບປະກັນເລີຍ. ບໍ່ວ່າຈະເອົາໄປພິມເສື້ອ, ພິມໝວກ, ພິມຈອກ, ພິມຈານ, ສາມາດພິມໄດ້ນຳກັນເບິດເລີຍ. ເປັນເກຣດ A ເນາະ. ຖ້າເປັນຈາກແຫຼ່ງອື່ນອາດຈະຕ້ອງແຍກລະ, ພິມເສື້ອຈະຕ້ອງເປັນອີກປະເພດໜຶ່ງ, ພິມຈອກກໍຈະຕ້ອງເປັນອີກປະເພດໜຶ່ງ. ດຽວຮູບອອກມາແລ້ວ ດຽວຈະຖ່າຍໃຫ້ເຫັນແບບຊັດເຈນກັນເລີຍເນາະ. ສວຍງາມຫຼາຍ. ເອົາເປັນວ່າດຽວເຮົາຈະນຳພາທ່ານຜູ້ຊົມເຂົ້າໄປທີ່ໜ້າຣີດສະກຣີນເນາະ, ພ້ອມດ້ວຍໄປເບິ່ງກັບແຜ່ນຫີນເຊຣາມິກວ່າຈະມີຮູບຊົງແນວໃດເນາະ. ໄປກັນເລີຍ. ເຈົ້າ ແລະ ປັດຈຸບັນໄດ້ນຳພາທ່ານຜູ້ຊົມເຂົ້າມາທີ່ໜ້າຣີດຮ້ອນກັນແລ້ວເນາະ. ໜ້າຣີດຮ້ອນທີ່ທ່ານເຫັນຢູ່ໃນປັດຈຸບັນນີ້ກໍຄືເປັນລະບົບສະວິງຂ້າງເນາະ, ລະບົບອົງສາເຊ ເປັນລຸ້ນສະວິງຂ້າງໄດ້ຂະໜາດ 32x38 ເນາະ, ເປັນລະບົບອົງສາເຊ. ຢ້ຳແລ້ວຢ້ຳອີກ, ອົງສາເຊຈະມີຄວາມສະດວກເນາະ, ຖາດຮອງລີດຈະດຶງອອກມາໄດ້. ຈັກໜ້ອຍເຮົາຈະສາທິດໃຫ້ເບິ່ງເນາະ. ດ້ານຂ້າງນີ້ ອັນນີ້ຈະເປັນສະກັອດກັນຄວາມຮ້ອນ, ເອົາເຂົ້າໄປໃຊ້ຄວາມຮ້ອນໄດ້ຮອດ 300 ອົງສາເນາະ, ທົນໄດ້ຮອດ 300 ອົງສາ. ນີ້ກໍເປັນຮູບຂອງລູກຄ້າເຮົາເອງ. ຕໍ່ມາ ຕົວນີ້ຈະເປັນແຜ່ນຫີນເຊຣາມິກ. ແຜ່ນຫີນເຊຣາມິກຂອງຮ້ານ SVM ຈະມີຂາຕັ້ງໃຫ້ພ້ອມເລີຍ, ຄົບເຊັດເລີຍເນາະ, ມີແຕ່ທ່ານນຳໄປພິມ ໄປບໍລິການໃຫ້ລູກຄ້າເນາະ. ມີຂາຍຢູ່ຮ້ານ SVM ແຜ່ນຫີນເນາະ. ໃນນີ້ແຜ່ນຫີນຂອງເຮົາຈະມີຂະໜາດ ຄວາມສູງຈະຢູ່ 12.5 ຊັງຕີ, ຄວາມກວ້າງຈະຢູ່ 18 ຊັງຕີເນາະ, ຄ່ອນຂ້າງໃຫຍ່. ພິມຮູບລົງໄປ ສາມາດພິມເປັນຂອງທີ່ລະນຶກໄດ້ເນາະ, ພິມຕົວຢ່າງວ່າໄປຖ່າຍຮູບກັບປະຕູໄຊບໍ ຖ້າຢູ່ນະຄອນຫຼວງ ຫຼືວ່າແຫຼ່ງທ່ອງທ່ຽວຕ່າງໆ ແລ້ວຢາກມາພິມໃສ່ແຜ່ນຫີນເພື່ອເປັນຂອງທີ່ລະນຶກ ເອົາໄປຕ້ອນໄປຝາກຍາດຕິພີ່ນ້ອງເນາະ, ສາມາດພິມໄດ້. ຫຼືວ່າເປັນຂອງທີ່ລະນຶກ ຈັດງານປະຊຸມຕ່າງໆ ກໍສາມາດມອບໃຫ້ກັນໄດ້ເນາະ. ກ່ອນອື່ນໝົດ ເວົ້າຫຼາຍລະ, ເຮົາຈະມາປັບຄວາມຮ້ອນກັນກ່ອນ. ທີມງານເຂົ້າໄປເລີຍເນາະ. ຄວາມຮ້ອນເຮົາຈະປັບຢູ່ 200 ອົງສາເຊ. ຕໍ່ມາເຮົາຈະຕັ້ງເວລາຢູ່ 120 ວິນາທີ. ສຳລັບຄວາມຮ້ອນ ແລະ ເວລາ ໂຕນີ້ລະແມ່ນສະເພາະຂອງຮ້ານ SVM ເທົ່ານັ້ນເນາະ. ຖ້າຊື້ມາຈາກຮ້ານອື່ນ ຫຼືວ່າແຫຼ່ງອື່ນ ຈະບໍ່ຄືກັນເດີ, ຈະບໍ່ຄືກັນເນາະ, ເພາະວ່າເຈ້ຍຄວາມໜາຄວາມບາງແຕກຕ່າງກັນ. ຖ້າປັບຮອດຂະໜາດນີ້ ເຈ້ຍອາດຈະໄໝ້, ປັບໜ້ອຍ ນ້ຳໝຶກກໍອາດຈະບໍ່ອອກເນາະ. ໂຕນີ້ຈະເປັນເທັກນິກຂອງ SVM. ດຽວຖ້າຜູ້ໃດທີ່ວ່າຕິດບັນຫາເລື່ອງນີ້ ສາມາດໂທເຂົ້າມາປຶກສາໄດ້ເນາະ. ຕອນທ້າຍເຮົາຈະຝາກເບີໃຫ້. ຊ່ວງນີ້ເຮົາລໍຖ້າໃຫ້ຄວາມຮ້ອນຂຶ້ນເນາະ, ສະນັ້ນເຮົາຈະສະວິງຂ້າງອອກໄປກ່ອນ ເພື່ອເຮົາຈະຈັດແຜ່ນຫີນເຂົ້າໄວ້ລໍຖ້າກັນເລີຍ. ຖາດຫ້ອງລີດ ເຮົາສາມາດເລື່ອນອອກມາໄດ້ ຄືທີ່ສະເໜີໄປເມື່ອກີ້ເນາະ. ຄວາມສຳຄັນທີ່ເຮົາເລື່ອນອອກມາມີຄວາມສຳຄັນຫຼາຍເນາະ ບໍລິເວນນີ້ໃຫ້ໄກຈາກມືເຮົາ ເພາະວ່າຖ້າມືເຮົາໄປດາດຖືກຄວາມຮ້ອນ ກໍອາດຈະເຮັດໃຫ້ບາດເຈັບໄດ້ເນາະ. ດຽວນຳແຜ່ນຫີນເຂົ້າມາກັນເລີຍ. ແຜ່ນຫີນມາວາງລົງເລີຍ ຈັດວາງຢູ່ໃນຂອບເຂດທີ່ເຮົາສະດວກນັ້ນແຫຼະເນາະ. ຕໍ່ມານຳເອົາຮູບພາບ ສັງເກດເບິ່ງຮູບພາບຄັກໆເນາະ. ປັດຈຸບັນດອກໄມ້ຂອງເຮົາຈະຢູ່ດ້ານຂວາມື ຮູບຂອງລູກຄ້າເຮົາຈະຢູ່ດ້ານຊ້າຍເນາະ. ດຽວປິ່ນອີກດ້ານໜຶ່ງ ສະຫຼັບກັນໄປລະ. ທ່ານຜູ້ຊົມລອງເບິ່ງຄັກໆ ຈະເປັນເງົາເນາະ ດອກໄມ້ຈະມາຢູ່ດ້ານຊ້າຍ ດ້ານຂວາມືຈະເປັນຮູບເນາະ. ດຽວວາງລົງໄປໄດ້ເລີຍ. ຕໍ່ມາເຮົາຕ້ອງໃສ່ສະກອດກັນຄວາມຮ້ອນຍຶດ ຖ້າບໍ່ໃສ່ພາບຈະມີການເຄື່ອນເນາະ. ໄປເລີຍ ໃສ່ໜ້ອຍດຽວເນາະ ສະກອດກັນຄວາມຮ້ອນ ເພາະວ່າບໍລິເວນທີ່ເຮົາຢາກຕ້ອງການໃຫ້ຍຶດຕິດ ບໍ່ໄດ້ເປືອງສະກອດເນາະ. ສະກອດກັນຄວາມຮ້ອນກໍມີຈຳໜ່າຍທີ່ຮ້ານ SVM ກັນເດີເຈົ້າ. ຄວາມໜາຈະຢູ່ 1 ຊັງຕີເນາະ. ຕໍ່ມາ ດຽວເຮົາລໍຖ້າ ດຽວລອງສະວິງໜ້າລີດເຂົ້າມາກ່ອນເນາະ. ຄວາມຮ້ອນຫາກໍ 54 ອົງສາເຊເນາະ ຂຶ້ນ 55 ລະ. ຊ່ວງລໍຖ້າເນາະ ດຽວເຮົາລໍຖ້າກັນກ່ອນເນາະ. ເຈົ້າ ແລະ ປັດຈຸບັນນີ້ເຄື່ອງລີດຂອງເຮົາກໍຮ້ອນຂຶ້ນຮອດ 200 ອົງສາເນາະ. ໂອເຄ ດຽວເຮົາຈະໃຫ້ທີມງານຍູ້ຖາດຫ້ອງລີດເຂົ້າໄປເລີຍ. ສະວິງໜ້າລີດຮ້ອນເຂົ້າມາໄດ້ເລີຍ. ງັບລົງໄດ້ເລີຍ. ກົດໃຫ້ນັບຖອຍຫຼັງ. ຕອນນີ້ເວລານັບຖອຍຫຼັງລົງແລ້ວເນາະ ຈົນກວ່າຈະຮອດສູນ ເຄື່ອງຈຶ່ງຈະມີສຽງເຕືອນ ແລ້ວເຮົາກໍມາຍົກເຄື່ອງລີດຂຶ້ນໄດ້ເລີຍເນາະ. ຕອນທີ່ເຮົາຍົກເຄື່ອງລີດຂຶ້ນ ດຽວເຮົາຈະແກະໃຫ້ເບິ່ງພ້ອມເລີຍເນາະວ່າ ໝຶກຊັບລິເມຊັນ ແລະ ເຈ້ຍຊັບລິເມຊັນເກຣດ A ຂອງຮ້ານ SVM ວ່າຈະຍັງຕິດເຈ້ຍຫຼາຍສ່ຳໃດ ຄາຍໂຕອອກໄປຕິດຢູ່ກັບແຜ່ນຫີນຫຼາຍສ່ຳໃດເນາະ. ແຕ່ກ້າຮັບປະກັນໄດ້ເລີຍວ່າຕ້ອງອອກມາງາມຢ່າງແນ່ນອນເນາະ ເພາະວ່າເຈ້ຍກໍເປັນເກຣດ A ນ້ຳໝຶກກໍເປັນໝຶກຂອງແທ້ທີ່ວ່າສີສົດນະ. ດຽວໂຕເຄື່ອງນັບລົງຮອດສູນແລ້ວຈະຖ່າຍເຫັນອີກຄັ້ງໜຶ່ງເນາະ. ເຈົ້າ ແລະ ປັດຈຸບັນນີ້ເວລາຂອງເຮົາກໍນັບລົງເລື້ອຍໆກັນແລ້ວເນາະ ດຽວຈະຮອດສູນ. ໂຕເຄື່ອງຈະມີສຽງເຕືອນ ກົດໄດ້ເລີຍ ກົດເພື່ອໃຫ້ເຄື່ອງ ຍົກເຄື່ອງຂຶ້ນໄດ້ເລີຍ. ເຈົ້າ ສະວິງອອກໄປໄດ້ເລີຍເຈົ້າ. ດຶງຖາດຫ້ອງລີດອອກມາໄດ້ເລີຍ. ມາລອງລຸ້ນກັນ ລຸ້ນນຳກັນເນາະທ່ານຜູ້ຊົມເນາະ. ດຽວລອກອອກໄດ້ເລີຍເຈົ້າ ຄ່ອຍໆເນາະ. ຈັບອອກມາໄດ້ເລີຍ. ສີສັນງາມຫຼາຍເຈົ້າ ອາດເລີຍເນາະ ຄ່ອນຂ້າງງາມ. ຂໍເບິ່ງຢູ່ນ້ຳເຈ້ຍແດ່. ຢູ່ນ້ຳເຈ້ຍກໍຈະອອກມາປະມານນີ້ເນາະ ຄ່ອນຂ້າງງາມຫຼາຍທ່ານຜູ້ຊົມ. ດຽວເຮົາຈະເອົາຂາມາຕັ້ງໃສ່ເລີຍເນາະ. ເອົາຂາສອງຂາ ດຽວເອົາຂຶ້ນມາຕັ້ງຢູ່ດ້ານເທິງທີມງານເນາະ. ຈັດໃຫ້ພໍດີກັບແຜ່ນຫີນເຮົາເລີຍ. ລະວັງກວ້າງເກີນໄປເນາະ. ຈະຕັ້ງປະມານນີ້ ຄ່ອນຂ້າງງາມຫຼາຍເນາະທ່ານຜູ້ຊົມເນາະ. ຈະອອກເປັນລາຍແບບອາດໆແນວນີ້ເລີຍ. ມາຮອດນີ້ກໍຕ້ອງຂໍຝາກເບີໄວ້ກ່ອນເນາະ ຈາກຮ້ານ SVM ພິມເສື້ອ ຕັ້ງຢູ່ບ້ານທົ່ງໂປ່ງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນເນາະ. ສຳລັບທ່ານໃດທີ່ວ່າສົນໃຈ ກໍສາມາດຕິດຕໍ່ເຂົ້າມາໄດ້ທີ່ຮ້ານ SVM ພິມເສື້ອ ທີ່ເບີ 02055733168 ເນາະ ບໍ່ວ່າຈະເປັນ WhatsApp ຫຼືວ່າໂທໂດຍກົງເລີຍກໍໄດ້ເຊັ່ນກັນເນາະ. ຂໍຂອບໃຈກັບທ່ານຜູ້ຊົມທຸກໆທ່ານທີ່ວ່າໃຫ້ກຽດຕິດຕາມຮັບຊົມຕັ້ງແຕ່ຕົ້ນຈົນຈົບ. ຂໍຂອບໃຈຫຼາຍໆ.